ພີ່ນ້ອງເອີຍ ມື້ນີ້ກໍເປັນມື້ທີສອງ ຕາມຊ່ອງໄອທີ ຕາມບ່າວລາວໃຕ້ ກໍໄດ້ອອກມາຊ່ວຍປ້າ ພີ່ນ້ອງເອີຍ ມາກ່ຽວເຂົ້າຕາມຊ່ອງໄອ. ສະພາບເສັ້ນທາງກໍປະມານນີ້ ພີ່ນ້ອງເອີຍ ທາງບ່ອນຫ້ວຍຕາມຊ່ອງໄອ ແມ່ນພວກເຮົາບໍ່ສາມາດຂີ່ ຫຼືວ່າຂັບຂຶ້ນໄດ້ຕາມຊ່ອງໄອ. ຝົນຕົກ ພີ່ນ້ອງເອີຍ ເນື່ອງຈາກວ່າຝົນຕົກ ແລ້ວກະດິນມັນມື່ນຕາມຊ່ອງໄອ ມັນມື່ນມັນລື່ນ ແລະຕາມຊ່ອງໄອ ເສັ້ນທາງກໍບໍ່ພຽງ ພີ່ນ້ອງເອີຍ ເປັນຮ່ອງຄືແນວນີ້ຕາມຊ່ອງໄອ. ເຮົາຈຳເປັນຕ້ອງໄດ້ຈູງ ຈູງ ແລະຕິດຈັກມາພ້ອມຕາມ. ເຮົາມາເບິ່ງຄັນທີສອງຕາມຊ່ອງໄອ ເພິ່ນກໍຕ້ອງໄດ້ຈູງຄືກັນຕາມຊ່ອງໄອ ບໍ່ມີວ່າຊິໄດ້ຂີ່ຕາມຊ່ອງ ຫຼືວ່າຂັບຂຶ້ນມາ ພີ່ນ້ອງເອີຍ ເພາະວ່າມັນຍາກຕາມຊ່ອງໄອ ເສັ້ນທາງຂຶ້ນມາ ພີ່ນ້ອງເອີຍ ຕ້ອງໄດ້ເບິ່ງ ຂະໜາດຄົນຍ່າງຍັງໄດ້ ໄປເກືອບບໍ່ລອດ ຕາມຊ່ອງ ຢ້ານມັນມື່ນ ມັນຢ້ານຊິລົ້ມຕາມຊ່ອງໄອ. ເວລາຈູງເຮົາກໍຕ້ອງໄດ້ຕິດຈັກໄປພ້ອມຕາມຊ່ອງໄອ. ຖ້າບໍ່ຈູງນີ້ມັນບໍ່ໄດ້ ພີ່ນ້ອງເອີຍ ຂຶ້ນ ຂີ່ຂຶ້ນ ຖ້າບໍ່ຕິດຈັກ ຂີ່ຂຶ້ນນີ້ມັນບໍ່ໄດ້ ພີ່ນ້ອງ ຍາກເລີຍ ພີ່ນ້ອງເອີຍ ເພາະວ່າເປັນທາງຂຶ້ນ ເບິ່ງເອົາ ພີ່ນ້ອງເອີຍ ສ່ວນຫຼາຍກໍອາໄສແຕ່ຈູງເອົາ ພີ່ນ້ອງເອີຍ ຊ່ວງຝົນຕົກຕາມຊ່ອງໄອ. ເບິ່ງບ່ອນລົດແກ່ຕາມຊ່ອງໄອ ອາດຈະເປັນເສັ້ນທາງທີ່ທ່ຽວໄປທ່ຽວມາຄູ່ມື້ຕະຫຼອດ ພີ່ນ້ອງເອີຍ ເສັ້ນທາງຕາມຊ່ອງໄອ ຕົກຢູ່ໃນສະພາບນີ້ ພີ່ນ້ອງເອີຍ ໄປມາກໍຍາກ ເປັນໂລກເປັນພູຕາມຊ່ອງໄອ. ໄປ ໄປ. ພີ່ນ້ອງເອີຍ ມາເບິ່ງພາບບັນຍາກາດເສັ້ນທາງມາແຕ່ນາອີກແລ້ວ ພີ່ນ້ອງເອີຍ ມື້ນີ້ມາຊ່ວຍປ້າເປັນມື້ທີສອງຕາມຊ່ອງໄອ ຊ່ວຍປ້າຊ່ວຍອາ. ມາເບິ່ງທາງນຳກັນໜ້ອຍ ນີ້ແຫຼະ ອັນນີ້ຈະເປັນທາງລົງຄ້ອຍຕາມຊ່ອງໄອ ລົງບໍ່? ຈອດ ຈອດ ຫ້ວຍ. ໄດ້ບໍ່? ອີຈຳໂມໂຫ. ພີ່ນ້ອງເອີຍ ຕອນນີ້ກໍ ນ້ອງບ່າວລາວໃຕ້ກໍໄດ້ໃຫ້ມືກ້ອງໄດ້ຍ່າງລົງເອງຕາມຊ່ອງໄອ ເພາະວ່າເຮົາຊິສອນກັນຂີ່ນຳກັນແມ່ນບໍ່ໄດ້ ພີ່ນ້ອງເອີຍ ເພາະວ່າມັນມື່ນແລ້ວຕາມຊ່ອງໄອ ລົດກະ ຮອຍກະບໍ່ມີຕາມຊ່ອງໄອ ກໍຈຳເປັນໄດ້ລົງຂີ່ຄົນດຽວ ພີ່ນ້ອງເອີຍ ເພາະວ່າມັນຍາກຕາມຊ່ອງໄອ. ມາເບິ່ງນຳກັນ ພີ່ນ້ອງເອີຍ ຕອນຂຶ້ນຕາມຊ່ອງໄອ ຕ້ອງໄດ້ຈູງເອົາ ພີ່ນ້ອງເອີຍ ບໍ່ກ້າຂຶ້ນຕາມຊ່ອງໄອ ເພາະວ່າມັນມື່ນແລະມັນໜຽວ ພີ່ນ້ອງເອີຍ ຂີ່ລົດໄປມັນກໍຍາກຕາມຊ່ອງໄອ ພີ້ແຫຼະ ຂະໜາດຈູງຂຶ້ນແລ້ວເອົາ ແລ້ວກໍຕິດຈັກເລີຍຍັງຍາກຕາມຊ່ອງໄອ ລົດກໍບໍ່ແຮງຕາມຊ່ອງໄອ. ກະເນື່ອງຈາກວ່າເຂດນີ້ກະມີຝົນຕົກຢູ່ປະຈຳ ພີ່ນ້ອງເອີຍ ເສັ້ນທາງກໍຍັງເປື້ອນຍັງເປິຕາມຊ່ອງໄອ ຄືທີ່ເຫັນຕາມຊ່ອງໄອນີ້ແຫຼະ ເປັນບວກເປັນຂຸມຕາມຊ່ອງໄອ ເປັນຮ່ອງ ຖ້າຂີ່ນີ້ແມ່ນບໍ່ໄດ້ ພີ່ນ້ອງເອີຍ ແຕ່ລະຄົນທ່ຽວໄປທ່ຽວມາກໍຕ້ອງໄດ້ຈູງຂຶ້ນຈູງລົງຕາມຊ່ອງໄອ ເພາະວ່າດິນມັນເປັນດິນໜຽວຕາມຊ່ອງໄອ ດິນໜຽວ ດິນດ່າງແລະຕາມຊ່ອງໄອ ມັນມື່ນ. ຕອນນີ້ກໍຈູງຂຶ້ນມາບໍ່ໄດ້ ພີ່ນ້ອງເອີຍ ຕ້ອງໄດ້ ຢ້ານວ່າມັນລົ້ມນີ້ ພີ່ນ້ອງເອີຍ ເບິ່ງດິນເອົາ ພີ່ນ້ອງເອີຍ. ຕ້ອງໄດ້ເອົາມືກ້ອງມາຢູ່ຊ່ອຍ. ຮະ? ຈູງມາລົດກໍດັບເສຍເນາະ ຕອນຊີວິດເລີຍ ພີ່ນ້ອງເອີຍ ມາດັບອີກຕາມຊ່ອງໄອ ຈຳເປັນໄດ້ຈູງ ແລ້ວກໍປົດເລກ ລົດກໍປົດເລກຍາກ ຍາກ ພີ່ນ້ອງເອີຍ ຄືວ່າແຫຼະ ຕາມຊ່ອງໄອ ລົດອີ່ຫ້າງນີ້ ພີ່ນ້ອງເອີຍ ມັນກໍຢາກເກົ່າແກ່ຫຼາຍປີ ເຮັດໃຫ້ເລກຕ່າງໆ ເຄື່ອງຕ່າງໆ ມັນກະມີການລຸຍຫ້ຽນເປ່ເພ ທ່ານຜູ້ຊົມເອີຍ. ຊິໄດ້ຖ້າອີກພີ່ນ້ອງເອີຍ. ມາເບິ່ງເສັ້ນທາງທ່ານຜູ້ຊົມເອີຍ ພີ່ ໂອ້ຍ ພີ່ນ້ອງເອີຍ ສ່ຳຊິຂຶ້ນມາໄດ້ພີ່ນ້ອງເອີຍ. ມາເບິ່ງອີກ ພະລາດເລີຍ. ມາເບິ່ງນຳກັນພີ່ນ້ອງເອີຍ. ຂ້ອຍໄປທາງແຈເບື້ອງນັ້ນ ຂ້ອຍໄປແຈທາງນັ້ນ. ຈູງເອົາ. ຂ້ອຍເກືອບບໍ່ລອດເທື່ອກັນ. ຖ້າບໍ່ຈູງນີ້ມັນບໍ່ໄດ້ພີ່ນ້ອງເອີຍ ຂີ່ຂຶ້ນນີ້ມັນບໍ່ໄດ້ລະພີ່ນ້ອງເອີຍ. ເບິ່ງເອົາພີ່ນ້ອງເອີຍ ສ່ວນຫຼາຍກໍໃສ່ແຕ່ຈູງເອົາລະພີ່ນ້ອງເອີຍ ຊ່ວງຝົນຕົກທ່ານຜູ້ຊົມເອີຍ. ນີ້ ຖືວ່າສ່ຳຊິຂຶ້ນໄດ້ພີ່ນ້ອງເອີຍ ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ເມືອງພິລຶກພິໂລ ເບິ່ງທາງ ນີ້ແຫຼະພີ່ນ້ອງເອີຍ ເສັ້ນທາງ. ວ້າ ພີ່ນ້ອງເອີຍ ຖ້າວ່າຄົນດຽວ ບໍ່ລຶ້ງກັບທາງ ບໍ່ເຄີຍໄປເຄີຍມານີ້ ຖືວ່າໄປບໍ່ລອດ ບໍ່ລອດອີ່ຫຼີຕິ. ພິລຶກພິໂລທ່ານຜູ້ຊົມເອີຍ. ຂົນເຂົ້າຂົນຂອງນີ້ແມ່ນບໍ່ໄດ້ພີ່ນ້ອງເອີຍ ຊ່ວງນີ້ທ່ານຜູ້ຊົມເອີຍ. ຂະໜາດແຕ່ລົດ ເອົາແຕ່ລົດໄປຍັງຍາກເລີຍທ່ານຜູ້ຊົມເອີຍ. ຈູງເອົາພີ່ນ້ອງເອີຍ. ຕອນນີ້ກໍຊິໄດ້ເດີນທາງຕໍ່ພີ່ນ້ອງເອີຍ ເນື່ອງຈາກວ່າວິດແລ້ວພີ່ນ້ອງເອີຍ. ແຕ່ກໍວ່າກໍຍັງມີເສັ້ນທາງທີ່ຫຍຸ້ງຍາກຄືເກົ່າທ່ານຜູ້ຊົມເອີຍ ມັນມື່ນຫຼາຍທ່ານຜູ້ຊົມເອີຍ. ເບິ່ງແຕ່ສະພາບຂັບລົດທ່ານຜູ້ຊົມເອີຍ ຕີນທັງສອງເບື້ອງແມ່ນບໍ່ໄດ້ເອົາຂຶ້ນເລີຍທ່ານຜູ້ຊົມເອີຍ ຕ້ອງໄດ້ປ່ອຍລົງເລີຍທ່ານຜູ້ຊົມເອີຍ. ເພາະວ່າມັນມື່ນພີ່ນ້ອງເອີຍ ຖ້າວ່າມັນອັນນັ້ນ ອຽງຊ້າຍອຽງຂວານີ້ແມ່ນໄປໂລດທ່ານຜູ້ຊົມເອີຍ. ບ່ອນລົ້ມກໍລົ້ມອີ່ຫຼີທ່ານຜູ້ຊົມເອີຍ ເສັ້ນທາງກໍມັນມື່ນຄືແນວນີ້. ສອງຕີນນີ້ແມ່ນບໍ່ໄດ້ປະ ບໍ່ໄດ້ຍົກຂຶ້ນທ່ານຜູ້ຊົມເອີຍ. ເອີຍ ແກ່ງຊ້າຍແກ່ງຂວາເລີຍທ່ານຜູ້ຊົມເອີຍ. ຊິງລົດທ່ານຜູ້ຊົມ ໂອ້ ເພາະວ່າມັນເປັນດິນທີ່ບໍ່ທັນແຫ້ງທ່ານຜູ້ຊົມເອີຍ ເພາະວ່າແຕ່ລະມື້ຝົນຕົກຕິດຕໍ່ກັນ ເສັ້ນທາງແນວນີ້ມັນເປັນດິນແນວນີ້ທ່ານຜູ້ຊົມເອີຍ ມັນກະຍາກທ່ານຜູ້ຊົມເອີຍ. ໄປມາ ໂອ້ຍ ທ່ານຜູ້ຊົມເອີຍ ຖ້າວ່າແມ່ຍິງນີ້ຄົນດຽວນີ້ ໜ້າຈະບໍ່ລອດທ່ານຜູ້ຊົມເອີຍ. ຂີ່ລົດ ເອົາລົດໄປທ່ານຜູ້ຊົມເອີຍ. ແຕ່ໜ້ອຍບ່າວລາວໃຕ້ເອງພີ່ນ້ອງເອີຍ ຖ້າວ່າສົມມຸດວ່າຖ້າໃສ່ເຄື່ອງຕ່າງໆ ເຄື່ອງໜັກ ບັນທຸກເຄື່ອງໜັກໄປນີ້ແມ່ນບໍ່ລອດທ່ານຜູ້ຊົມເອີຍ ບໍ່ສາມາດທີ່ຈະໄປໄດ້ທ່ານຜູ້ຊົມເອີຍ. ຂະໜາດແຕ່ລຳພັງແຕ່ລົດຢ່າງດຽວຍັງເກືອບບໍ່ລອດເລີຍທ່ານຜູ້ຊົມເອີຍ. ເອ ໃຫ້ຕັ້ງບໍ່ຈື່ຕັກມາຍາກ ເບິ່ງເອົາເສັ້ນທາງພີ່ນ້ອງເອີຍ ໄປຍາກມາຍາກພີ່ນ້ອງເອີຍ. ງາຕອກກຳວິດຕອກ ຖ້າຊິໄປທາງຂີ້ຕົມມັນກະເລິກ ມັນກະລົ້ມອີກທ່ານຜູ້ຊົມເອີຍ ໄປຍາກທ່ານຜູ້ຊົມເອີຍ. ຕ້ອງໄດ້ເວັ້ນ ເລັກເວັ້ນນ້ອຍ ທ່ານຜູ້ຊົມເອີຍ. ບ່ອນນີ້ຕ້ອງໄດ້ເວັ້ນອີກ ເພາະວ່າມັນເລິກເດ້ທ່ານຜູ້ຊົມເອີຍ ລົດໄປກໍຍາກ ເປັນ ໂອ້ ຄອງ ສຽວຂະໜາດ ເປັນໜ້ອຍໜຶ່ງ ໄດ້ບໍ່? ບໍ່ລອດ. ນີ້ທາງຂ້າງກໍເປັນຂຸມອີກທ່ານຜູ້ຊົມ ຂຸມບັກເລິກທ່ານຜູ້ຊົມ. ຖ້າຕົກນີ້ເຈັບເລີຍພີ່ນ້ອງເອີຍ. ນີ້ກໍມາເບິ່ງ ຍາກແທ້ຍາກວ່າພີ່ນ້ອງເອີຍ ເສັ້ນທາງໃນຊ່ວງລະດູຝົນທ່ານຜູ້ຊົມເອີຍ ໄປໄຮ່ເມືອນາພີ່ນ້ອງເອີຍ ເມືອບ້ານເມືອເມືອງ ຜູ້ທີ່ຢູ່ໄຮ່ຢູ່ນາກໍຍາກພີ່ນ້ອງເອີຍ. ຍາມນີ້ຍາມຝົນທ່ານຜູ້ຊົມເອີຍ ຕອນນີ້ກະວິດໜ້ອຍໜຶ່ງພີ່ນ້ອງເອີຍ ເສັ້ນທາງທີ່ຫຍຸ້ງຍາກ ແລ້ວກະໄປມາຍາກທ່ານຜູ້ຊົມເອີຍ ກະຍັງໄຄແດ່ໜ້ອຍໜຶ່ງແຫຼະທ່ານຜູ້ຊົມເອີຍ ເສັ້ນທາງຕໍ່ໄປທ່ານຜູ້ຊົມເອີຍ. ຕອນນີ້ ເປີດດອກເຕີໂຄຣມນີ້ ປາດ ພີ່ນ້ອງເອີຍ ເສັ້ນທາງທ່ານຜູ້ຊົມເອີຍ ບໍ່ທຳມະດາພີ່ນ້ອງເອີຍ. ໄປ ໄປ ໂອ້ຍ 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 ໄປລົງຫັ້ນ ໄປຈັ່ງໃດມັນບໍ່ທັນ ເອົ້າ ອີໂດ ປິ່ນເບື້ອງລົດ ໂອ້ ບອກວ່າປິ່ນເບື້ອງລົດ. ເບິ່ງອີກ ເລື່ອງຂອງ ໃກ້ຊິເບິດເສັ້ນທາງ ໃກ້ຊິເບິດ ແຕ່ເຄື່ອງດັບຢູ່ເບິ່ນດັບສາດັບເລີຍ ແລ້ວ